ມາອັນປີ້ງກຸ້ງໃນເຮືອນບ້ານນາຈານເນາະ ອັນນ້ອງໃບເຂົ້າຢູ່ເຮືອນບ້ານນອກປາກຊ່ອງກັບໄອ້ແມັກນະ ອັນຫາກະເຊົາກິນເບຍນີ້ແຫຼະ ເພາະວ່າມີໄອ້ວຽງອະນຸໄຊ ແລ້ວກະມີໄອ້ກີດອງ ເຈົ້າຂອງຜົນງານເພງອັນບັກຄະລຳໃຫຍ່ກັບ ຮ້ອງນຳກັນກັບໄອ້ວຽງອະນຸໄຊ ມາຢາມ ກະຂອບໃຈວຽງອະນຸໄຊຫຼາຍໆເດີ ກັບໄອ້ກີດອງທີ່ເປັນກຽດມາ ອັນມາຢ້ຽມມາຢາມຮອດເຮືອນສາວພອນ ກະບໍ່ຄິດບໍ່ຝັນວ່າຊິໄດ້ມາຢ້ຽມເຂົາ ອັນໄອ້ວຽງອະນຸໄຊມາຢ້ຽມມາຢາມຮອດເຮືອນເນາະ ສາວພອນກະດີໃຈຫຼາຍ ແລ້ວກະເປັນກຽດຫຼາຍທີ່ບໍ່ເຄີຍເຫັນແຕ່ກ່ອນນະ ນັກຮ້ອງເນາະ ນັກຮ້ອງຊິມາຢາມຮອດເຮືອນເຮົາ ເຮົາກະດີໃຈເດ້ ເປັນກຽດ ແລ້ວກະຂອບໃຈຫຼາຍໆເດີ ຂອບໃຈຫຼາຍໆ ວຽງອະນຸໄຊ. ກິນໂລດ ກິນໂລດກຸ້ງ ຄັນຈະມັກສ່ຳນີ້ ຂ້ອຍຫັ້ນມັກໃໝ່ໂພດ ມັກໃໝ່ຫຼາຍ. ມາເດີ ມາກິນກຸ້ງນຳກັນນີ້ກັບຫຼານສອງຄົນ. ຄັນເຈົ້າຢາກກິນກັບເຂົ້າ ເອົາເຂົ້າມາແລ້ວລະ ຄັນເຈົ້າວ່າ ບໍ່ໄດ້ເຮັດແຈ່ວເນາະ. ເພາະວ່າບໍ່ຄ່ອຍໄດ້ກິນກັບແຈ່ວ ກະເລີຍບໍ່ໄດ້ເຮັດແຈ່ວ. ມາເດີ ກິນກຸ້ງໃຫຍ່ນຳສາວພອນ ນີ້ ແຊບອີ່ຫຼີ ບໍ່ໄດ້ແກະກາບອອກ. ປາກແຕ່ຂີ້ຫຼັງມັນອອກ ກິນໄດ້ເລີຍ ບໍ່ໄດ້ແກະກາບອະ. ເພາະວ່າເຮົາໃສ່ເກືອແປ້ງນົວໄປແລ້ວ ກາບມັນນົວ ມັນແຊບ. ແຊບເດີ ມາເດີ. ເກັບໃສ່ອີກ ກິນຫຼາຍໆເລີຍ ປີ້ງກິນຫຼາຍໆ ມີແຕ່ໂຕໃຫຍ່ໆ ກຸ້ງກະ ໂລໜຶ່ງປະມານ 200 ປາຍເນາະ ເປັນເງິນເຮົາກະ ເປັນເງິນກີບ ອັນເປັນເງິນບາດກະ ມາເດີ ມາເດີ. ຜູ້ໃດຢາກມາອັນ ອຸດໜູນໄດ້ເດີ ມາລອຍໄດ້ເດີ ສາວພອນ ຄົນລະ 5000 10000. ເກັບບໍ່ແພງດອກ. ຮ້ອນແຮງ ຮ້ອນຂະໜາດ. ກາບມັນກໍກິນໄດ້ເດີ. ແຊບ. ດຽວຄລິບນີ້ຈະຈົບໄວ້ເນາະ. ຝາກກົດໄລ ຝາກກົດແຊ ຝາກກົດຊັບສະໄຄຣບ ຝາກກົດກະດິ່ງໃຫ້ເດີ ເພື່ອແຈ້ງເຕືອນຄລິບໃໝ່ໆ. ສະບາຍດີ.